ມາແລ້ວ. ນີ້ທຸກຄົນ ປີ້ງປາກະ ໝານເບີ ໝານເບີ. ໂອ້ ໝານໄດ໋ບັດນີ້. ໝານບໍ່? ເຈົ້າ ອໍ ໂຕ ຜູ້ບັດກວ້າງເນາະ. ທັກທາຍສະບາຍດີທຸກຄົນ ນີ້ເຮົາກະຈະເດີນທາງຂຶ້ນປ່າບັດນີ້ ຂຶ້ນສາມຄົນບັດນີ້ ທີມງານ ມານ້ອຍ ແລ້ວກະບໍ່ຫວາດ ກໍມີມານຳ ຂຶ້ນຫາຢູ່ຫາກິນຄືເກົ່າທຸກຄົນເອີຍ ເພາະວ່າຝົນຕົກ ກະເຮົາກະຍັງບໍ່ທັນດຳນານະ ນາຍັງບໍ່ຍາວ ຂຶ້ນໄປຫາເລາະປ່າອີກກ່ອນ ໃບໄມ້ກະເລີ່ມງາມແລ້ວ ຝົນຕົກກ່ອນ. ຕິດຕາມເບິ່ງນຳກັນທຸກຄົນເອີຍ. ໄປແລ້ວ ໄປແລ້ວ. ໂອ້ ມາທາງນີ້ພໍຢູ່ທີ່ ໄປແລ້ວ ໄປແລ້ວ ໄປແລ້ວ. ເອົາມາ ມາ ຈຸບມາ ມາ. ເອີຍ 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 ເອີຍ. ຈັບຫາມັນນະ ເດ້ ໂຕມັນນະ ເຍາະງູມາເນາະ. ມາແລ້ວ ມາແຕ່ຕົ້ນແລ້ວ ມາແລ້ວ ມາແຕ່ຕົ້ນທາງ ອອກມາຈາກນາແປັບດຽວກະເຫັນງູຂວາງທາງເລີຍ ໄລ່ເມື່ອກີ້ນີ້. ມື້ນີ້ຈະແດດເລີຍທຸກຄົນເອີຍ ຖ້າແດດແບບນີ້ນະ ມີລຸ້ນຢູ່ ແລ່ນນະມັນລົງ ຖ້າຝົນຕົກເລື້ອຍໆນະ ມັນຈະບໍ່ລົງມາແລ່ນ ແດດນີ້ນະມີລຸ້ນ. ກະລົງຍ່າງຢູ່ເລີຍ ເພິ່ນຂີ່ລົດມາຂຶ້ນແລ້ວກະເອົາລົງ ເອົາຂຶ້ນໂຕນ ເພິ່ນບໍ່ຢາກຂີ່ລົດ ມັນຮ້ອນ ຂີ່ລົດລົງໄປພຸ້ນນະ ເຍີະໆ ນ້ຳກະກິນໂລດ. ສ່ວນໂຕນີ້ນະ ບໍ່ລອດ ໂຕນີ້ຂີ້ຄ້ານ ໂຕນີ້ ເອົາມາປ່ານຳໂຕນີ້ລະ ມາລອງເບິ່ງຫັ້ນນະ. ກະມີບັນຫາທຸກຄົນເອີຍ ລູກປືນແຕກ ເຂົາວ່າເພັດກະມາຕາມຫຼັງເລີຍພຸ້ນ ເພິ່ນມາສອງຄົນນະ ບໍ່ເພັດກະມາຍາກ. ຕອນນີ້ກະໄດ້ເດີນທາງອີກທຸກຄົນເອີຍ ປ່ຽນລູກປືນແລ້ວລະເມື່ອກີ້ນະ ລູກປືນແຕກ ລົດໄຖກະເດີນທາງຕໍ່. ມືດຝົນມາແລ້ວທຸກຄົນເອີຍ. ອໍ ຕົກນ້ຳບໍ່ບາດນີ້? ຕອນແລກແດດຈະໄຄແດ່ ຖ້າຊິຢູ່ຄ່ຳຕອນແລກລົງ. ຊິມານອນແຖວນີ້ທຸກຄົນເອີຍ ບ່ອນເກົ່າ ບ່ອນນີ້ເຮົາເຄີຍນອນຢູ່ບ່ອນນີ້. ຮອດແລ້ວທຸກຄົນເອີຍ ຄືເຫັນນີ້ລະ ເພາະວ່າເຮົາຕ້ອງມຸງໄວ້ກ່ອນ ດຽວຝົນຊິມາ ເວລາເຮົາອອກຫາກິນນະ. ອັນນີ້ກະອອກໄປຫາຢູ່ຫາກິນກ່ອນທຸກຄົນເອີຍ ກາງໄຟຢາງດັງໄຟຫຍັງໄວ້. ໂອ້ ທີມງານກະຍັງກ່ອນລະ. ເອີຍ ອໍ ໝວກໄປເມື່ອກີ້ທຸກຄົນ ມາແລ່ນໄປລະ ບໍ່ຮູ້ມາໄລ່ບໍ່ເລີຍ. ຕ້ອງດຸດເມື່ອກີ້ນີ້ ໝາຕົວໜຶ່ງນຳໄປແລ້ວທຸກຄົນເອີຍ ຈັກໄປຫາໃສ ບໍ່ເຫັນມາຢູ່. ດອກຈະໂຄບທຸກຄົນເອີຍ ປົງເນາະ ເອາະລະ ເອາະດອກນະ ແກ່ໝົດແລ້ວນະ ຢາຍເດ້. ໄດ້ແລ້ວ ເກັບດອກຕະໂກບກ່ອນທຸກຄົນເອີຍ. ນີ້ ແຕ່ລະໂຕທຸກຄົນເອີຍ ຢູ່ຕາມຂະໜອງຄົນ ແລ້ວເທົ່ານັ້ນມື້ນີ້ ໃສ່ໂຕໜຶ່ງ ຈັກໄປໃສໂຕໜຶ່ງນະ ບໍ່ເຫັນມາເລີຍໂຕນະ. ໂອ້ ເຫັນເຫັດຕາບທຸກຄົນເອີຍ ເອົາເຫັດຕາບກ່ອນ. ອັນນີ້ກະແຍກດຽວກັບທີມງານ ທີມງານໄປນຳກັນສອງຄົນ ແຕ່ຂ້ອຍກະແຍກໄປອີກທາງທິດໜຶ່ງນະ ເພາະວ່າໃຫ້ເຂົາໄປຫາແລ່ນ ຂ້ອຍຊິໄປຫາເລາະ ຫາລັດແລງກ່ອນ ຕາມນຳກັນກ່ອນນະ. ປາເຂົານີ້ທຸກຄົນເອີຍ ຄວານໄປນີ້ ແລ່ນຄວັດທຸກຄົນ. ມືດແລ້ວທຸກຄົນເອີຍ ເລີ່ມໃກ້ຊິມືດແລ້ວນະ ຍັງບໍ່ພໍຢູ່. ຮອດບ່ອນທຸກຄົນເອີຍ ທີມງານຍັງບໍ່ມາຢູ່. ງານກໍມາລະ ຄືຊິເມື່ອຍແຮງ. ເມື່ອຍຂະໜາດເລີຍ. ໝານເພີ ໝານເພີ. ໂອ້ຍ ໝານໄດ໋ບັດນີ້. ໝານບໍ່? ເຊີ ປາໂຕ ພວກມັນກວ້າງກະດອ ເພບໍ່ນະ? ແມ່ນເລີຍ. ພວກໂຕໃຫຍ່ກະດອ. ໂອ້ຍ ອໍ ໂຕ ໄຟໂຫແລ້ວ ໄຟໂຫ ມາແລ້ວແລງ. ທຸກຄົນ ທີ່ເຮົາໄດ້ມື້ນີ້ນະ ທາງມານະ ງູສິງນະ. ໂຊກດີເຮົາອອກມາແຕ່ໂຫ ເຮົາກະເຫັນລົດງູນີ້ນະ ມັນໝານນະ ງູສິງ. ສ່ວນແນ່ ອາຫານຂອງປ່າກະ ບໍ່ນ້ອຍກໍບໍ່ຫວາດ ມີມາສີ່ໂຕ. ໂຊກດີທີ່ໃຫຍ່ແຮງທຸກຄົນເດີ. ໂອ້ ຍາວພ້ອມ. ບັດນີ້ເຮົາກະຊິຫາໜຶ້ງເຂົ້າ ທີມງານເພິ່ນໜຶ້ງເຂົ້າ ຢາກະຊິໄດ້ເຮັດຢູ່ເຮັດກິນບັດນີ້ ເພາະວ່າອັນນີ້ກໍຄ່ຳແລ້ວທຸກຄົນເດີ. ເຮັດກິນ ຕົກແລ້ວ ລົງມາສາຍຫາດ ຕົວນ້ຳບຸຍ ບຸຍ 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 ງຸ້ມເອົາ ຄຳເອົາເຊາະນະເຮັດນະ. ດີຄືໄດ້ເຮົາຫຍິບອັນນັ້ນເລີຍ ມາຕອນນັ້ນນະເນາະ ພໍເຫັນໃຈ. ທີມງານກະໂຄນະ ໂຄແລ່ນ ແລ້ວກະໂຄງູ ທຸກຄົນເອີຍ ຊິໄດ້ເຮັດຢູ່ເຮັດກິນບັດນີ້. ດຽວຂ້ອຍຊິໄປໜີບປາປາທອງເອົາມາກ່ອນ. ຊແຫຼະປານີ້ ເສຍດາຍໄຂ່ມັນ. ທ້ອງເພິ່ນໄປໃສ່ມອງພຸ້ນ ໄດ້ມາຊ່ຳນີ້ລະ ກໍດຽວວ່າລົດຈັກຜູ້ໃດມານະ ເປັນຮອຍມັນແນ່ ຮອຍມັນຕົວລົງລະ ເປັນລົດຈັກ ບໍ່ມີເປັນລົດຈັກ ເຫັນຮອຍເຮົາມາບ່ອນນອນນີ້ລົດໄປຫວາ ເບິ່ງເຫັນພາລົ້ມມີຢູ່ຫັ້ນ ມີໄດ້ລົ້ມເດ້ ຜູ້ລົ້ມ ລົ້ມຢູ່ທາງພຸ້ນ ພິກໜຶ່ງພຸ້ນ ມາເພິ່ນພາລົດລົ້ມນຳທ່າ ໂຍໂນ ຍາມນີ້ ຈັດຕະບັດຕອກແລ້ວ ກິນ ກິນ ຄັກແມ່ນ ໂອ້ເນາະ ປາດຸກນະໄປເອີຍ ປັກສິບນີ້ນະ ປາຂາວນີ້ແຊບ ຖືກໝໍ້ບໍ່? ຖືກໝໍ້ ໄປໃຫ້ລຸ້ນນີ້ແຊບ ເສີມນີ້ບໍ່ ໄປໃຫ້ລຸ້ນນີ້ ໄປເສີມນີ້ບໍ່ ໄປໃຫ້ລຸ້ນນີ້ ມັນກໍຈະຄືດີໄວ້ເສີມ ວ່າຕົກນ້ຳ ຕົກໝົດກະໂຕນີ້ ເຈົ້າກໍຈະແມບຢູ່ ລ່ອງໝົດນັ້ນແຫຼະ ເນາະ ໄຂ່ກໍຫຼາຍ ລູກໄຂ່ ດຽວມັນລຸກ ມັນລຸກເຈີແຮມອັນນີ້ ມີໄດ້ມີລູກ ໄຂ່ເຫຼືອບຸ້ງ ແກະໄດ້ກັບນ້ອຍກ້ອນນີ້ກໍ ມັນດິບມາທັບ ກະແລ່ນມາທຳນະ ສະຫຼາຍ ຢູ່ໂກນ ນ້ອຍສຳຄັນນາຍລະ ວ່າມັນລົງແລ່ນນີ້ຢູ່ເຖາະ ມັນບິງດອກ ໄປຫຶນຈະມິດຕໍ່ເຈາະໄປເລີຍລະກະ ຫົວເຫັນນະ ຈັບແຂນຈັບໄປເລີຍ ຈົນເຫັນແລ່ນ ເຫັນຫາງມັນລໍ້ໂກນ ແນ່ ເຍີ້ຍຈັບເລີຍເດ້ ບໍ່ເຫັນລະຂໍມັນ ນ້ຳນີ້ໃສເນາະ ຖືກຢູ່ເນາະ ໂອ້ ເລີຍກົບ ໄດ້ໄປທີ່ເລີ່ມມາກໍຫຍາບຫຍາບ ດີແຕ່ມາຖືເດ ຖ້າໄປຖືເດເບິ່ງຄົບງຽງງາງງຽງງາງ ຄົບເດຕະຫຼອດເລີຍ ຫາງນັ້ນເດ ອັນນີ້ພາຖື ອັນນີ້ຈະຖື ນີ້ທຸກຄົນ ປີ້ງປາກະ ທຸກຄົນ ທີມງານເຮົາເຮັດປີ້ງຊຳລາໄດ້ ເພິ່ນຊິກ້ອຍມື້ນີ້ນະ ເພິ່ນມາວາດເພິ່ນກະຜູ້ ເຮົາຊິໂຂ້ຊົນໂຕມັນນະ ເຮົາຊິເຮັດແຫ້ງໄວ້ເມືອຝາກຄົນທາງບ້ານ ແຕ່ຫາງມັນນະ ເພິ່ນຊິກ້ອຍໄດ້ມື້ນີ້ນະ ເທົ່າຫາງນີ້ກະໃຫຍ່ແລ້ວທຸກຄົນເອີຍ ສ່ຳແຂນເລີຍ. ທຸກຄົນ ປີ້ງໜ້າຈະພໍລະ ເພາະວ່າຊິໄປກ້ອຍ. ນີ້ຄືຕົ້ນກໍໄດ້ ຄືທີມງານກະເຮັດຢູ່ເຮັດກິນພຸ້ນລະ ກ້ອຍຫາງມັນ. ເອີເນາະ ມັນເອົາໂຕະແລກໃຫ້ໂຕະແລກ ລົງມາອາບນ້ຳແລ້ວ ກິນເຂົ້າໃສ່ກັນ. ຊີ້ນປາຂາວກໍດອກ ຜັກຫອມ ຜັກຫອມ ຜັກກໍມີຄົບແລ້ວ ຊ່ຳຊິເຮັດບາດນີ້ ມີຜັກເຮົາຄົບ ໂອ້ ເຕັມທີ່ເລີຍແຫຼະ. ມາ ບາດນີ້ ເຄື່ອງປຸງກ່ອນ ເຄືອດີນີ້ ນເສີ ທານເສີໂລດໄດ໋. ເກືອກັບແປ້ງນົວຄືດຽວດອກ. ມີນ້ຳປາໃສ່ຈັກໜ້ອຍແຮ່ງຄັກ. ເຜັດໆເນາະ. ນີ້ ໝົດລະ. ນີ້ ຫຼົ່ນຕົວນີ້ໃຫ້ມັນໂທກ່ອນ. ຂອງແທ້. ເອີ ເທົ່ານີ້ຫົວຈິກເຄີເນາະ. ເອີ ນີ້ມັນເນາະ. ໃຊ້ຕອນນັ້ນ ຕອນແລ່ນບັດນີ້ ຜຶກໃສ່ໝົດນີ້. ເອົາໄກໆໄດ້ມາ ມາທຸກຄົນ. ນີ້ອາຫານກະກ້ອຍແລ່ນຍັງດີ ສ່ວນຜັກກະນະ ຜັກຕິວກໍມີນີ້ ຜັກຊົມຕິວນີ້ກະແຕງ ແລ້ວກໍຜັກເສີມກໍມີ. ໂອ້ ມາ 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 ຄັກໆ ມື້ນີ້ນະ. ປີ້ງປາກໍມາບາດນີ້. ໂອ້ ມັນຄືຫູ ມັນຄືເບຍໃຫຍ່. ມາທຸກຄົນມາ. ໂຕ ຜັກນີ້ກະສຸດຍອດເລີຍ ຖ້າຜັກນີ້ກະຫອມແຮງນະ. ຄັກໆ ເປັນຫຍັງວະ ຢູ່ພໍ່ເຫງົາເລີຍ. ເອີ ຜັກກະ ຜັກຕິວນີ້ກະຄັກພໍແລ້ວທຸກຄົນເອີຍ. ຄືເຫັນນັ້ນລະ ຂ້ອຍກໍມັກກິນແຮງຜັກຕິວ. ປານີ້ກໍມັນນະທຸກຄົນ. ໃສ່ແກງມັນແຊບ. ເອີ ແກງດອກ ດອກກະໂກບກໍບໍ່ທັນເຮັດກິນຊ້ຳ ຊິພໍແຫ້ງນະ. ເຮົາຊິແກງໃສ່ເຄື່ອງໃນມັນ ມັນລີນທັງໝົດ ເບີນັ້ນນະ ເອີ ຫາງນົກນະ ເອີ ໄປຈຸບໄດ້. ໂອ້ ສ່ວນເປັນຊິ້ນທີ່ທີມງານຈັດການກັນທຸກຄົນນະ. ເພິ່ນປີ້ງ ບັດນີ້ຂ້ອຍຊິປີ້ງອັນຫົວຕາບີ ກໍກິນເຂົ້າຢາລະ. ທີມງານກະ ຜູ້ໜຶ່ງກະໂຄ້ນະໄວ້ ຄົນທອງເພິ່ນໂຄ້ເຄື່ອງໃນມັນໄວ້ກິນມື້ເຊົ້າ. ຂ້ອຍຊິປີ້ງຫົວຕາບີກ່ອນ ປີ້ງໄວ້ກິນມື້ເຊົ້າທຸກຄົນເດີ. ຫົວຕາບີກ່ອນນະ ອີ່ມແລ້ວເພິ່ນ ນາຍພານເຮົານີ້ທຸກຄົນເອີຍ ອີ່ມແລ້ວນອນແລ້ວເພິ່ນ. ໂອ້ ນີ້ລືມແລ້ວບໍ່? ນີ້ກະອີ່ມແລ້ວ ຢາກກິນພ້ອມມັນ ຕາກິນກັບບໍ່ປັນນະ ມັນກະເລີໄດ້ນີ້ ນີ້. ມາ ມັກຂຶ້ນລົດແຕ່ໃດເພິ່ນນະ. ເອີ ໄດ້ນຳເພິ່ນນັ້ນໄດ້ ມື້ນີ້ໄດ້ ໄດ້ນຳເພິ່ນບໍ່ນະ. ເອີ ພໍກ່ອນໝູ່ລະ. ຊີ້ນກະໂຄ້ຮຽບຮ້ອຍທຸກຄົນເອີຍ ຫົວຕາບີຂ້ອຍກະໂຄ້ຮຽບຮ້ອຍ ໃຫ້ໝານ້ອຍເພິ່ນໂຄ້ຕໍ່. ດຽວຂ້ອຍຈະໄປຫາບ່ອນຢູ່ບ່ອນນອນກ່ອນ ເພາະວ່າ ໂອ້ ທີມງານກະ ເພາະວ່າເມື່ອຍແຮງແລ້ວເພິ່ນກະ ທີມງານເພິ່ນໄດ້ອັນຜູ້ອູ້ແລ້ວລະ ດຽວຫາກາງມຸ້ງກ່ອນ ຂ້ອຍກະນອນຢູ່ລົດນີ້ມື້ນີ້ ບໍ່ມີອູ້ ນອນອູ້ກໍບໍ່ໄຫວ. ຫາພັກຜ່ອນກ່ອນທຸກຄົນເອີຍ ກາງມຸ້ງແລ້ວ ແລ້ວກະຫານອນພັກຜ່ອນ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນ ເອົາໄວ້ຄລິບໜ້າພົບພໍ້ກັນໃໝ່. ຂໍຂອບໃຈເບິດສູ່ຜູ້ສູ່ຄົນທີ່ມາຕິດຕາມຊ່ອງບໍ່ໃຈ. ສຳລັບຄລິບນີ້ກໍບາຍບາຍ.